ກໍຄືມື້ນີ້ອອກມາເປີດໃຈເນາະ. ໂດຍ ແມ່ນແຫຼະ. ເຈົ້າມັກຜູ້ບ່າວທາງໃດຊະ? ສ່ວນຫຼາຍມັກຄົນໄທ ແລ້ວກະຄົນຢູ່ເມືອງນອກເນາະ. ຄົນອາເມລິກາອີ່ຫຍັງ. ໂດຍ ມັກໜຸ່ມໄທ 40 50 60. ໂດຍ. ເຄີຍລົມບໍ່? 40 ຂຶ້ນໄປ ຫາ 60 70 ພຸ້ນ. ໂອ້ ໂດຍ ຖືວ່າເຈົ້ານີ້ຊິບໍ່ຕິວ່າເພິ່ນເຖົ້າເນາະ? ບໍ່. ຮັບໄດ້ເນາະ? ຮັບໄດ້ຢູ່. ໂອ້ ໃນອະນາຄົດເອົາເຮັດສາມີໄດ້ບໍ່ຊະ? ໄດ້. ໂດຍ ທຸກຄົນ ເປີດພາບມາໃນມື້ນີ້ກະມາພົບມາພໍ້ຜູ້ສາວໂສດໜ້າໃໝ່ເນາະ ສາວນົກ. ໂດຍ. ໂດຍ ສະບາຍດີ ເດີ. ໂດຍ ສະບາຍດີ. ໂດຍ ມາພົບມາພໍ້ກັນເປັນຄັ້ງແລກ ແນະນຳຊື່. ສະບາຍດີ ນ້ອງຊື່ນິດເດີ. ຊື່ນິດ. ໂດຍ. ໂອ້ຍ ຊື່ມ່ວນເນາະ ສາວນິດ. ອາຍຸຈັກປີ? ປະມານ 32. 32. 32 ປີ. ໂອ້ ງາມເນາະ ສາວນົກເນາະ. ໂດຍ 32 ຍັງງາມ. ໂດຍ 32 ນີ້ເພິ່ນຈະເອີ້ນວ່າ 32 ຍັງແຈ່ວ ເນາະ. ໂດຍ. ໂດຍ ເຄີຍມີຄອບຄົວບໍ່? ບໍ່ເຄີຍມີ. ໂອ້. ສະແດງວ່າສາວໂສດ. ໂດຍ ຍັງບໍ່ເຄີຍມີຈັກເທື່ອ. ຍັງບໍ່ເຄີຍຜ່ານການແຕ່ງງານເນາະ. ໂດຍ ບໍ່ເຄີຍສ້າງຄອບຄົວ ຄອງໂສດມາ 32 ປີ. ຜູ້ຈົບຜູ້ງາມ ຜູ້ບ່າວແຖວນີ້ໄປທາງໃດເບິດນີ້? ຈັ່ງມີເຫັນຜູ້ສາວເນາະ. ບໍ່ມັກບໍ່ຜູ້ບ່າວແຖວນີ້? ຜູ້ບ່າວແຖວນີ້ບໍ່? ຜູ້ບ່າວແຖວໃກ້ໆນີ້ນະ. ບໍ່ມັກປານໃດ. ສ່ວນຫຼາຍມັກຜູ້ບ່າວທາງໄກ. ມັກຜູ້ບ່າວທາງໄກ. ຜູ້ບ່າວທາງໄກນີ້ຖືວ່າບໍ່ມັກ ເບິດສິດແລ້ວເນາະ. ໂດຍ. ໂດຍ ກໍຄືມື້ນີ້ອອກມາເປີດໃຈເນາະ. ໂດຍ ແມ່ນແຫຼະ. ເຈົ້າມັກຜູ້ບ່າວທາງໃດຊະ? ສ່ວນຫຼາຍມັກຄົນໄທ ແລ້ວກະຄົນຢູ່ເມືອງນອກເນາະ. ຄົນອາເມລິກາອີ່ຫຍັງ. ໂດຍ ມັກໜຸ່ມໄທ ໜຸ່ມເມືອງນອກ. ໂດຍ. ມັກບ່ອນໄກ ພ້ອມໄປຢູ່ນຳເລີຍ. ໄປຢູ່ຈະໄປບໍ່ໄດ້ແຫຼະ ແຕ່ວ່າມັກ. ໂດຍ. ຕົວເອງກໍເຮັດທຸລະກິດເດ້. ຂາຍເຄື່ອງບໍ່? ໂດຍ ເປີດຮ້ານອາຫານ. ໂດຍ ເປັນເຈົ້າຂອງຮ້ານອາຫານ. ໂດຍ ແມ່ນແຫຼະ. ໂອ້ ມັກຜູ້ບ່າວທາງໄກ. ຖ້າວ່າມີສາມີນີ້ໄປຢູ່ບໍ່ໄດ້ແມ່ນບໍ່? ຢູ່ພີ້ບໍ່ ຫຼືວ່າຊິ ໄປຢູ່ນຳສາມີໄດ້ບໍ່? ບໍ່ໄດ້. ໂອ້. ເຮັດໃຫ້ເພິ່ນມາຢູ່ນຳນີ້ໄດ້ຢູ່. ເພາະວ່າທາງສາວນິດເພິ່ນມີຮ້ານເປັນຂອງຕົວເອງ. ແມ່ນ. ໂອ້. ເປີດຮ້ານອາຫານເປັນຂອງຕົວເອງ. ເປີດມາໄດ້ຈັກປີແລ້ວນີ້? ອັນນີ້ໄດ້ປະມານປີ 5 ເດືອນໄດ້. ໂອ້ ປີ 5 ເດືອນແລ້ວເນາະ. ສາວນິດມີພີ່ນ້ອງຈັກຄົນຊະ? ຫ້າຄົນ. ຫ້າຄົນ. ເຈົ້າເປັນລູກຄົນທີເທົ່າໃດ? ຄົນທີສີ່. ຄົນທີສີ່ເນາະ. ໂດຍ. ໂດຍ ຄືວ່າຄອງໂສດມາດົນນານແທ້ສາວນິດ? ຄາແຕ່ຫາເງິນ. ໂອ້ ຄາແຕ່ຫາເງິນ. ໂດຍ ຈົນໄມ່ມີເວລາແບບວ່າ ໂດຍ ໃຫ້ຕົວເອງເນາະ ວ່າລົມຜູ້ບ່າວ. ແຕ່ວ່າເຈົ້າກໍເຄີຍລົມຢູ່ບໍ່ຜູ້ບ່າວນີ້? ເຄີຍລົມຢູ່. ໂດຍ ໂດຍ ແຕ່ວ່າປັດຈຸບັນນີ້ເຈົ້າຖືວ່າໂສດ. ໂສດ. ໂດຍ. ເຮັດວຽກຫຼາຍ. ໂດຍ ນີ້ແຫຼະເພິ່ນວ່າ ຄົນຮອບຂ້າງເພິ່ນວ່າເຮັດວຽກຫຼາຍຈົນບໍ່ໄດ້ມີເວລາລົມຜູ້ບ່າວເນາະ. ໂດຍ. ແລະຄືມື້ນີ້ອອກມາເປີດໃຈເດ ຄິດວ່າຊິມີເວລາລົມຢູ່ບໍ່ຜູ້ບ່າວນີ້? ກໍມີຢູ່ ແຕ່ວ່າແຕ່ຕອນປິດຮ້ານແຫຼະ ກັບກາງເວັນແບບນີ້. ເຈົ້າເປີດຮ້ານຈັກໂມງ? ເປີດຮ້ານ 4 ໂມງແລງຈົນຮອດ 11 ໂມງ. 11 ໂມງກາງຄືນ. ໂດຍ. ໂອ້. ຄັນບໍ່ມີແຂກກໍຊິມີເວລາລົມຢູ່. ໂດຍ ມື້ໜຶ່ງນີ້ແຂກເຂົ້າຫຼາຍບໍ່? ຫຼາຍຢູ່. ແບບວ່າແບບແຂກມາກິນເຂົ້າກິນນ້ຳ ເພິ່ນກໍບໍ່ໄດ້ແຊວບໍ່ໄດ້ຈີບບໍ່? ມີຢູ່ ແຕ່ວ່າບໍ່ໄດ້ຈີບເຂົາ. ບໍ່ມັກ. ບໍ່ມັກ. ມີສະເປັກບໍ່ເຈົ້ານີ້? ສະເປັກບໍ່? ແນວໃດກໍໄດ້. ແນວໃດກໍໄດ້. ບໍ່ວ່າຜູ້ຈົບຜູ້ງາມປານນີ້. ແນວໃດກໍໄດ້. ບໍ່ຄ່ອຍມີສະເປັກ. ບໍ່ຄ່ອຍມີສະເປັກ ແນວໃດກໍໄດ້. ໂດຍ. ໂດຍ. ພໍ່ຮ້າງພໍ່ໝ້າຍລູກຕິດໄດ້ບໍ່? ໄດ້. ໂອ້ ເຈົ້າບໍ່ຕິເພິ່ນບໍ່? ບໍ່. ຖືວ່າໄດ້ເນາະ. ໂດຍ. ໂດຍ. ຜູ້ຊາຍກິນເຫຼົ້າກິນເບຍສູບຢາມັກບໍ່? ໜັກຢູ່ ເພາະວ່າຕົວເອງຂາຍເບຍເດ້ ກໍຢາກໃຫ້ເພິ່ນກິນນຳ. ຕົວເອງຂາຍເຫຼົ້າຂາຍເບຍ ກໍຢາກຂາຍໃຫ້ແຟນນຳ. ອັນນີ້ແຫຼະເພິ່ນວ່າຖ້າມີແຟນກໍຕ້ອງແບບກິນເຫຼົ້າກິນເບຍນຳກັນເນາະ. ແມ່ນແຫຼະ. ໂດຍ ແຟນກໍກິນເນາະ ຈັ່ງມີວ່າ ຈັ່ງບໍ່ແບບບໍ່ມີການຫຶງຫວງເນາະ. ໂດຍ ໂດຍ ແບບໜ້າທີ່ການງານຂອງເພິ່ນເດ ເຈົ້າມັກຜູ້ຊາຍແບບໃດ? ໜ້າທີ່ການງານບໍ? ເຮັດ ແບບໃດກໍໄດ້ ແບບໃດກໍໄດ້ບໍ? ຜູ້ສາວແບບເຂີນໆອາຍໆຢູ່ເນາະ. ຄັ້ງແລກບໍ່ທີ່ອອກກ້ອງນີ້? ຄັ້ງແລກ. ໂອ້ ກໍເລີຍອາຍແດ່ເນາະ ເປັນເລື່ອງປົກກະຕິ. ໂດຍ ໂດຍ ຖືວ່າ ຊິນເນາະ. ໂດຍ ກ່ຽວກັບໜຸ່ມໆນີ້ແທບຊິບໍ່ມີຂໍ້ຕິເນາະ ເພາະວ່າສູບຢາກໍໄດ້ແມ່ນບໍ່? ໂດຍ ກິນເບຍແຮງດີ. ກິນເບຍແຮງດີເພິ່ນວ່າ. ໂອ້ ຫາຍາກແຮງກະດີເນາະແບບນີ້. ກິນເບຍແຮງດີ. ໂດຍ ແລ້ວຄິດວ່າເຈົ້ານີ້ອາຍຸປະມານຈັກປີ ເຈົ້າຈັ່ງຊິພ້ອມແຕ່ງງານນີ້? ປະມານຕອນນີ້ກໍ 32 ແລ້ວ ປະມານ 35 36 ນີ້ແຫຼະ. 35 36 ຈັ່ງໃດກໍໄດ້. ຖ້າວ່າຄຸຍກັນເຂົ້າໃຈອາດຈະບໍ່ຮອດເນາະ. ໂດຍ ຖ້າຄຸຍເຂົ້າໃຈກັນອາດຈະບໍ່ຮອດ. ໂດຍ ໄລຍະເວລາໂອ້ລົມກັນນີ້ ເດືອນສອງເດືອນເປັນແຟນກັນໄດ້ບໍ່? ກະລົມກັນເບິ່ງກ່ອນ. ໂດຍ ຕ້ອງໃຊ້ເວລາເນາະ. ໂດຍ ຖ້າວ່າເຈົ້າລົມຜູ້ບ່າວລຸ້ນໃຫຍ່ແບບນີ້ ເຈົ້າເຄີຍລົມບໍ່? ເຄີຍ ສ່ວນມາກລົມແຕ່ລຸ້ນໃຫຍ່ ບໍ່ເຄີຍລົມລຸ້ນນ້ອຍ. 40 50 60. ໂດຍ ເຄີຍລົມບໍ່? 40 ຂຶ້ນໄປ ຫາ 60 70 ພຸ້ນ. ໂອ້ ໂດຍ ຖືວ່າເຈົ້ານີ້ຊິບໍ່ຕິວ່າເພິ່ນເຖົ້າເນາະ. ໂດຍ ຮັບໄດ້ເນາະ. ຮັບໄດ້ຢູ່. ໂອ້ ໃນອະນາຄົດເອົາເຮັດສາມີໄດ້ບໍ່ຊະ? ໄດ້. ດຽວເພິ່ນວ່າອາຍຸພຽງຕົວເລກເນາະ. ໂດຍ ມັກຜູ້ບ່າວລຸ້ນໃຫຍ່ ລຸ້ນດຽວກັນເຄີຍລົມບໍ່? ບໍ່ເຄີຍ. ໂອ້ ລຸ້ນດຽວກັນກໍບໍ່ເຄີຍລົມ ມີແຕ່ລົມລຸ້ນໃຫຍ່ ລຸ້ນອ້າຍ. ມີແຕ່ລົມລຸ້ນອ້າຍ. ເປັນແນວໃດຄືວ່າມັກຜູ້ບ່າວລຸ້ນໃຫຍ່? ສ່ວນຫຼາຍບໍ່ມັກເດັກນ້ອຍ ມັກແຕ່ຜູ້ໃຫຍ່. ອັນນີ້ຄືຄວາມມັກສ່ວນໂຕເນາະ. ຄວາມມັກສ່ວນໂຕ. ໂອ້ ເພິ່ນເອົາໃຈດີແມ່ນບໍ່? ໂດຍ ແມ່ນແຫຼະ. ເອົາໃຈດີ ເທກແຄ ດູແລເຮົາເນາະ. ໂດຍ ຄືແບບວ່າເຈົ້າເປັນເຈົ້າຂອງແບບນີ້ນະ ແບບຄັນວ່າເພິ່ນຢາກມາຢ້ຽມມາຢາມນີ້ ມາໄດ້ບໍ່ນີ້? ມາໄດ້. ໂອ້ ມີເວລາຕ້ອນຮັບເພິ່ນຢູ່ບໍ່? ໂດຍ ມີຢູ່. ໂດຍ ຖ້າວ່າເພິ່ນມາ ເພິ່ນຢາກໄປຫຼິ້ນໄປທ່ຽວນີ້ ເຈົ້າຊິວ່າງພາເພິ່ນໄປຢູ່ບໍ່? ວ່າງຢູ່. ວ່າງຢູ່ເນາະ. ຊິໃຫ້ຄົນມາເບິ່ງຮ້ານແລ້ວກໍຊິໄປ. ມີລູກນ້ອງຢູ່ເນາະ. ໂດຍ ໂດຍ ເຈົ້າກໍເຄີຍໄປທ່ຽວໄປຫຍັງຝັ່ງໄທຢູ່ບໍ່? ໄປຢູ່ ເມື່ອກ່ອນກໍເປີດຮ້ານຢູ່ໄທ ແລ້ວຍ້າຍມາຢູ່ລາວ. ເປີດຮ້ານອາຫານ. ໂອ້ ແລ້ວຍ້າຍມາຢູ່ບ້ານເຮົາເອງບັດນີ້. ໂດຍ ຢູ່ແຖວໃດເກາະ? ຢູ່ແຖວອັນຕາການ ແຖວດອນຕານ. ໂອ້ ເປີດຢູ່ຫັ້ນຈັກປີ? ປະມານ 4-5 ປີ ກໍຍ້າຍໄປເລື້ອຍໆ. ເປີດຢູ່ຫ້າງແດ່ ໂດຍ ແລ້ວກໍເປີດຮ້ານເປັນຂອງຕົວເອງແດ່. ເປີດຢູ່ແບບຢູ່ບ້ານອີ່ຫຍັງ. ໂດຍ ກັບເຂົ້າກັບນ້ຳເຈົ້າເຮັດເປັນເບິດບໍ່? ເປັນ. ໂອ້ ຮ້ານທີ່ເຮັດເອງ ບໍ່ໄດ້ຈ້າງ. ເຮັດເອງເນາະ. ໂອ້ ໃຜທີ່ວ່າຢາກມາຊີມສີມືສາວນິດ ມາໄດ້ເດີທຸກຄົນເດີ. ໂດຍ ຢູ່ເມືອງອາດສະພອນພີ້ແຫຼະເນາະ. ສາວຜູ້ໄທເດ້ນີ້. ໂດຍ ສາວໄທ. ຮີດຄອງປະເພນີຜູ້ໄທ ຄ່າດອງແພງບໍ່? ແພງຢູ່. ປະມານຈັກລ້ານນີ້? ປະມານ 80 ຫາ 100 ໜຶ່ງ. ຄ່າດອງເນາະ. ໂດຍ ມີຄຳມີງົວບໍ່? ມີ. ສ່ວນຫຼາຍນະ ຮີດຜູ້ໄທຊິກິນຄວາຍ. ໂອ້ ຮີດຜູ້ໄທກິນຄວາຍ ເພິ່ນວ່າທຸກຄົນ. ຖ້າວ່າເອົາມາກໍກິນຄວາຍບໍ່? ເອົາເມືອກໍກິນຄວາຍ. ເອົາມາກໍກິນຄວາຍ ຖ້າເອົາເມືອກໍກິນຄວາຍ. ໂດຍ ແລະຄ່າດອງເຈົ້ານີ້ຄິດວ່າຊິເອົາແພງບໍ່? ຖາມພໍ່ເບິ່ງກ່ອນ ຖາມພໍ່ກ່ອນວ່າຊິເອົາເທົ່າໃດ. ໂດຍ ຕ້ອງຖາມພໍ່ເນາະ. ໂດຍ ຕ້ອງຖາມພໍ່ກ່ອນ. ພໍ່ເພິ່ນອາຍຸຈັກປີຊະ? ປະມານ 50 ປາຍ. 50 ປາຍເນາະ. ໂດຍ ປັດຈຸບັນນີ້ອາໄສຢູ່ນຳກັນແມ່ນບໍ່? ພໍ່ກໍຢູ່ບ້ານ. ອໍ ພໍ່ຢູ່ບ້ານ. ເຈົ້າບໍ່ແມ່ນ ອັນນີ້ບໍ່ແມ່ນບ້ານເຮືອນເຈົ້າບໍ່ຊະ? ບໍ່ ອັນນີ້ເຊົ່າຢູ່ ເຊົ່າໃຫ້ຢູ່. ໂອ້ ອັນນີ້ຈະເປັນສະຖານທີ່ເຊົ່າ. ບ້ານເຈົ້າຢູ່ບ້ານຫຍັງຊະ? ຢູ່ບ້ານຕົ້ນເຜິ້ງ ແຕ່ວ່າບໍ່ໄດ້ໄກຈາກ ປະມານ 20 ຫຼັກ ຫ່າງຈາກນີ້ໄປ. ຕົ້ນເຜິ້ງ. ບ້ານຕົ້ນເຜິ້ງ. ບ້ານຕົ້ນເຜິ້ງ. ພໍແຮງ. ຫ່າງຈາກນີ້ໄປປະມານ 20 ຫຼັກ. ອັນນີ້ກໍວ່າໄກ. ໂດຍ ນ້ຳໜັກເຈົ້າເທົ່າໃດ? 62. ຄວາມສູງເດ? 167. ແລະຄົນທີ່ຊິເຂົ້າມາຫາເຈົ້ານີ້ ເອົາຄົນອວບ ຄົນຈ່ອຍ? ຄົນແນວໃດກໍໄດ້ ອວບກໍດີ. ອວບກໍດີເນາະ. ອວບກໍດີ. ຄວາມສູງເພິ່ນເດຊະ? ສູງບໍ່ ແນວໃດກໍໄດ້ ບໍ່ໄດ້ເລືອກ. ໂອ້ ຈະສູງກວ່າ ຫຼືຕ່ຳກວ່າກໍໄດ້ເບິດບໍ່? ໂດຍ ໄດ້ເບິດ. ໂດຍ ກໍຖືວ່າກ່ຽວກັບໜຸ່ມໆນີ້ ແທບຊິບໍ່ມີຂໍ້ຕິເນາະ. ໂດຍ. ມີຢູ່ບໍ່ສ່ວນທີ່ເຈົ້າບໍ່ມັກນີ້? ຫື? ບໍ່ມັກບໍ່? ມີບໍ່? ບໍ່ມີ. ຕອນນີ້ນະມັກໄດ້ເບິດ. ມັກໄດ້ເບິດຕອນນີ້. ເພາະວ່າບໍ່ຮູ້ວ່າຊິບໍ່ມັກຫຍັງເນາະ ເພາະວ່າຍັງ ໜຶ່ງມາຍັງບໍ່ໄດ້ລົມກັນເນາະ. ໂດຍ. ສອງມາກໍຫາກໍເຈີຄັ້ງແລກ ເອົາມາຖ່າຍຄລິບ. ຄັ້ງແລກເລີຍ. ຄັ້ງແລກເລີຍ. ຍັງອາຍກ້ອງ. ຍັງອາຍກ້ອງ. ຄິດດົນບໍ່ກ່ອນຊິມາເປີດໃຈນີ້? ດົນຢູ່ໄດ໋ ປະມານ 2-3 ເດືອນໄດ້. ປາດໂທ້ເນາະ ກໍມື້ນີ້ ທຳໃຈຈົນຮອດປັດຈຸບັນນີ້. ໂດຍ ແມ່ນແຫຼະ. ມື້ນີ້ຖືວ່າພ້ອມຄັກແນ່. ພ້ອມແລ້ວ. ເນາະ. ພ້ອມຊິມີຄູ່ບ່າວແລ້ວ. ພ້ອມຊິມີຄູ່ຊີວິດແລ້ວ. ໂດຍ ເຈົ້າໄດ້ເຮັດໄຮ່ເຮັດນາຢູ່ບໍ່ຄອບຄົວນີ້? ຄອບຄົວເຮັດຢູ່. ຖືວ່າໄດ້ເຮັດໄຮ່ເຮັດນາຢູ່ເນາະ. ເຂົ້ານ້ຳຊ້ຳປານີ້ບໍ່ໄດ້ຊື້ແມ່ນບໍ່? ບໍ່ໄດ້ຊື້. ໂດຍ. ພໍ່ເຮັດມາໃຫ້. ຄືທາງເຖົ້າພໍ່ເພິ່ນເຮັດ. ໂດຍ. ໂອ້ ຄືເຈົ້າກໍຊິຢູ່ຮ້ານນີ້ແມ່ນບໍ່? ໂດຍ ມີແຕ່ຢູ່ຮ້ານປະຈຳ. ບາງເທື່ອກໍໄປກ່ຽວເຂົ້າຊ່ອຍ. ໂອ້ ກ່ຽວເຂົ້າລຳນາເປັນບໍ່? ເປັນຢູ່. ໂອ້ ບໍ່ໜ້າເຊື່ອນະສະໜຸກ. ໂດຍ. ຜູ້ຈົບຜູ້ງາມປານນີ້ກ່ຽວເຂົ້າກໍເປັນ. ກ່ຽວເຂົ້າກໍບາງເທື່ອກໍໄປກ່ຽວຊ່ອຍພໍ່ຢູ່. ໂດຍ ເຮັດໄຮ່ເຮັດນາເປັນ ເຮັດແນວຢູ່ແນວກິນເປັນເບິດ. ໂດຍ ເປັນ. ຖ້າວ່າມີສາມີກໍເຮັດໃຫ້ສາມີກິນໄດ້ເບິດເນາະ. ໂດຍ. ໂດຍ ຖ້າວ່າເພິ່ນຊວນໄປທ່ຽວຝັ່ງໄທ ເຈົ້າໄປໄດ້ບໍ່? ໄປໄດ້. ໂອ້ ໄປໄດ້ເນາະ. ໂດຍ. ສົງການນີ້ເຈົ້າປິດຮ້ານຢູ່ບໍ່ ສົງການ? ເປີດຢູ່. ເປີດເນາະ. ໂດຍ. ໂອ້ ຖ້າວ່າເພິ່ນນີ້ຢາກມາຊ່ວງສົງການນີ້ໄດ້ບໍ່? ມາໄດ້. ໂອ້ ມາຂາຍເຄື່ອງຊ່ອຍກັນ. ມາໄດ້ ມາຂາຍເຄື່ອງຊ່ອຍກັນ. ໂດຍ ມາຂາຍເຄື່ອງຊ່ອຍກັນເນາະ. ໂດຍ. ໂດຍ ຂອບໃຈຄືກັນເດີ. ໂດຍ ໂດຍ ໂອ້ ກໍຖືວ່າມາຫາໄດ້ເນາະ ມາເບິ່ງຕົວຈິງກັນເນາະ. ໂດຍ. ຊິເປັນແບບໃດ. ໂດຍ. ຖືກໃຈກັນບໍ່ເນາະ. ໂດຍ. ໂດຍ ຄືແບບຊ່ວງບໍ່ໄດ້ເປີດຮ້ານແບບນີ້ກະ ປົກກະຕິເຈົ້າຕື່ນຈັກໂມງຊະ? ປົກກະຕິກະຕື່ນ 7 ໂມງ. ໂອ້. ນອນກະ 11 12 ໂມງນັ້ນແຫຼະ. ຕື່ນແຕ່ເຊົ້າ. ໂດຍ. ໂອ້ ເປັນເຈົ້າຂອງຮ້ານຄືຕື່ນແຕ່ເຊົ້າແທ້? ສົ່ງຫຼານໄປໂຮງຮຽນ. ໂອ້ ຕື່ນມາສົ່ງຫຼານໄປໂຮງຮຽນ. ໂດຍ. ໂດຍ ໂດຍ ຖືວ່າແຕ່ລະມື້ນີ້ແຂກກະເຂົ້າຫຼາຍຢູ່ເນາະ. ໂດຍ ຫຼາຍຢູ່. ໄປເລື້ອຍໆແມ່ນບໍ່? ໂດຍ. ມື້ນີ້ກະຖືວ່າມາໂອ້ມາລົມກັນເປັນຄັ້ງແລກເນາະ. ໂດຍ. ຄືຜູ້ບ່າວກະຖືວ່າບໍ່ໄດ້ຈຳກັດອີ່ຫຍັງເພິ່ນເນາະ. ບໍ່ຈຳກັດ. ໜ້າຕາຂອງເພິ່ນກໍບໍ່ໄດ້ຈຳກັດບໍ່? ບໍ່. ຂາວເທົ່າໃດແຮ່ງດີ. ໂອ້ ຍິ່ງແກ່ຍິ່ງມັນ. ແມ່ນ ຍິ່ງແກ່ຍິ່ງມັນ. ປາດ ເນຍ ເພິ່ນວ່າມັກ ອັນນີ້ຄືມັກຜູ້ບ່າວລຸ້ນໃຫຍ່ຂອງແທ້ເນາະ. ໂດຍ. ຄືບໍ່ຕົວະບໍ່ຕົ້ມບໍ່ປິດບັງ ແຮ່ງເຖົ້າແຮ່ງດີ ເພິ່ນວ່າທຸກຄົນ. ແຮ່ງເຖົ້າແຮ່ງດີ. ໜຸ່ມໆເຮົາເນາະ. ໂດຍ. FC ເພາະວ່າ FC ໜຸ່ມໆນີ້ມີແຕ່ອາຍຸ 50 60 70 ຖືວ່າມີສິດເນາະ. ໂດຍ. ເພາະວ່າຕອນນີ້ເພິ່ນນີ້ກໍວ່າ ຜູ້ບ່າວແຮງເຖົ້າແຮງດີຫັ້ນນະເນາະ. ໂດຍ ຄືຊິວ່າໄມ່ມີຜິດເລີຍຜິດຫວັງຫັ້ນນະ. ກິນເຫຼົ້າກໍໄດ້ ກິນເບຍກໍໄດ້ ສູບຢາກໍໄດ້ເດີ. ໂດຍ ມາເຫັນຄລິບນີ້ຕ້ອງເບິ່ງໃຫ້ຈົບ ເພາະວ່າຜູ້ສາວງາມຢູ່ບ້ານນີ້. ໂດຍ ສາວຜູ້ໄທງາມທຸກຄົນເນາະ ສາວນົກເນາະ. ໂດຍ ແມ່ນ ເທົ່າທີ່ ສຳລັບສາວນົກຜູ້ໄທນີ້ກໍ ຂອບໃຈ. ໂດຍ ໂດຍ ອັນນີ້ກໍຄືຄວາມເປັນຈິງເນາະ. ໂດຍ ຄືບໍ່ໄດ້ຕົວະບໍ່ໄດ້ຕົ້ມ. ໂດຍ ກໍຄືມີແຕ່ວ່າທາງເຮົາກະຊິໄດ້ເອົາທາງຕິດຕໍ່ເພິ່ນເນາະ ມາແຈກໃຫ້ທາງໜຸ່ມໆ ຄົນທີ່ວ່າມັກຮັກ ຢາກໂອ້ຢາກລົມນຳເນາະ. ໂດຍ ຢາກມາເປັນຊູ້ເປັນແຟນ ຫຼືວ່າເປັນສາມີເນາະ. ໂດຍ ວ່າງຄຸຍເນາະ. ຖ້າວ່າເພິ່ນວິດີໂອຄໍມາກະວ່າງບໍ່? ໂດຍ ວ່າງຢູ່ ບໍ່ມີແຂກ. ຖ້າບໍ່ມີແຂກເນາະ ເຂົ້າໃຈວ່າໂທມາອີ່ຫຍັງຄືບໍ່ຮັບອີ່ຫຍັງນະ. ຕ້ອງໃຫ້ເຂົ້າໃຈເນາະ ເພາະວ່າເຮົາເປັນເຈົ້າຂອງຮ້ານ. ແມ່ນ ເວລາແຂກເຂົ້າເຮັດແນວຢູ່ແນວກິນແມ່ນບໍ່? ໂດຍ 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 ທາງເຮົາກໍຊິຈົບການສຳພາດພຽງສ່ຳນີ້ເນາະ ສາວນົກ. ໂດຍ ເພາະວ່າອາກາດມັນກໍຮ້ອນເນາະ. ໂດຍ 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 ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເນາະ. ໂດຍ ໂດຍ ສະບາຍດີ ສະບາຍດີເດີ.